ແຈ້ງແລ້ວ. ໂອ້ຍ ນອນກໍຕື່ນສວາຍ ກາງນັ້ນມາພັດໜາວ ຜ້າຫົ່ມກໍຜ້າຫົ່ມຜືນດຽວ ມານອນ ໂອ້ຍ ນ້ຳໝອກຕົກ. ຕື່ນລະ ຕື່ນລະ ຊິລຸກໄປຢາມມອງ ຈັກຊິລົງນ້ຳໄດ້ຫຼືບໍ່ ທ່ານຜູ້ຊົມເອີຍ. ເບິ່ງອາຍນ້ຳກໍເປັນຄວັນຕວດໆຢູ່. ເອົາມາຕັ້ງແຄມ ມາກັບທີມງານບ່າວຄຳມ່ວນ ແລ້ວມາຄ່ຳແດ່ແລ້ວບາດນະ ເຮັດແຄມເຮັດຕູບກໍຮອດບໍ່ຄັກບໍ່ແນ່ວ່າຊັ້ນ ໄດ້ເອົາຜ້າອັນບັດນີ້ປົກເອົາ. ນອນກໍນອນເຕັນນ້ອຍໃນນີ້ລະ ນອນກໍຕາພັງຫ້ວຍຄວາມມາສັ່ນ. ເອົາ ໄປເບິ່ງພ້ອມກັນ ຊິໄປຢາມມອງ ຢາມມອງ ຢາມດ່າງດັກປາເນາະ ມັນຊິຖືກບໍ່ ຊິໄດ້ຫຼືມັນແນວໃດ. ບັນຍາກາດເນາະ ຕື່ນເຊົ້າມາແລ້ວກະນອນຢູ່ນຳຮິມນ້ຳໃຫຍ່ເນາະ ຮິມນ້ຳໂດນ ຢູ່ເຂດບ້ານອັນນີ້ລະ ບ້ານທາດບໍ່ ບ້ານຫຍັງນີ້ລະ. ນອນກະ ໂອ້ ຝັນດີຄືນນີ້ກະໄດ້ ບໍ່ໄດ້ຝັນຮ້າຍຝັນຫຍັງເນາະ. ອັນນີ້ລະໄດ້ເບິ່ງບັນຍາກາດຍາມເຊົ້າເນາະ. ໂອ້ ອັນນີ້ເຫັນບໍ່ ອັນຂາວໆນັ້ນລະມັນເດືອນເນາະ ເພິ່ນຍັງບໍ່ໄດ້ຕົກ ແຕ່ຄົນລຸກກ່ອນ. ໂອ້ຍ ນ້ຳໝອກລົງມາອາບກັບສາຍນ້ຳນັ້ນນະ ເປັນຄວັນຕວດໆຢູ່ ທ່ານຜູ້ຊົມເອີຍ. ເອົາ ສວາຍຈັກໜ້ອຍລະ ໄປເບິ່ງພ້ອມກັນ ລະຊິລົງຢາມມອງ. ຢາມມອງ ຢາມມອງ ຕື່ນເຊົ້າມາລະ. ລົງນ້ຳຕອນເຊົ້ານີ້ລະ ບໍ່ເຢັນປານໃດເດ້ ທ່ານຜູ້ຊົມເອີຍ ບໍ່ຄືລົງຕອນແລງ ອຸ່ນ ອຸ່ນນະ ລົງນ້ຳຕອນເຊົ້າເດ້. ໂອ້ ເລິກໄດ໋. ໝານ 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 ຢາມມອງຕອນເຊົ້າກໍເດີ ພໍໄດ້ເມືອປີ້ງເມືອຈີ່ປັ້ນເຂົ້າເຊົ້ານີ້ເນາະ. ຖືກບໍ່ ຖືກບໍ່ ຖືກບໍ່? ໝານ ໝານ ໝານ. ແມ່ນຫຍັງ ມີແຕ່ສະຫຼາມບໍ່ນະ? ຖືກ ຖືກ ປາຕອງຫຼາຍເດ້ ຖືກແລ້ວ ທ່ານຜູ້ຊົມເອີຍ ຖືກແລ້ວ ຖືກແລ້ວ. ເດ້ ຖືກແລ້ວ ຖືກແລ້ວ ປາມອງ ປາມອງ. ໄດ້ຊ່ຳນີ້ລະ ທ່ານຜູ້ຊົມເອີຍ ພໍດີພໍປີ້ງ ໄດ້ຢູ່ເນາະ ແລ້ວຢູ່ລະ ຄາບເຊົ້ານະ. ພໍປີ້ງ ພໍປີ້ງ. ບາດນີ້ລະຊິລົງຢາມແລ້ວເນາະເດີ ບາດນີ້ເດີ ດ່າງດັກປາບາດນະ. ລົງເອົາດ່າງກ່ອນບາດນະ. ນີ້ ຖ່າຍອອກມາ ພໍໄດ້ປີ້ງ. ບາດນີ້ດ່າງນີ້ນະ ທ່ານຜູ້ຊົມເອີຍ. ຊື້ດ່າງນີ້ກໍບໍ່ແມ່ນທຳມະດາເດ້ 300,000 ປາຍພຸ້ນນະ. ຫາກຈັກຊິຖືກບໍ່ລະ ໄປໃສ່ກຸ້ງ ໄປໃສ່ກຸ້ງເທື່ອໜຶ່ງນີ້ຖືກຢູ່ໄດ໋. ໂອ້ ຫັ້ນເດ້ ໄດ້ກະປູໂຕໜຶ່ງແລ້ວ ກັບປາຫຍັງ ປາບູ. ໄດ້ປາບູ. ກູແລ້ວ. ອັນນີ້ໄດ້ຫຼາຍບໍ່ໂທໄດ ໄດ້ພໍປີ້ງຢູ່. ພີ້ ເຫັນບໍ່? ມັນມອງເຕັງມັນ ພໍໄດ້ປີ້ງໄດ້ແຈ່ວ. ພໍໄດ້ປີ້ງໄດ້ແຈ່ວຢູ່. ໃຄກວ່າບໍ່ມາ. ຈັ່ງວ່າ ຢາມເບິ່ງດ່າງອັນນີ້ເບິ່ງນີ້ ຫາກໍເຫັນປາຕົວດຽວ. ປາຈະມີຢູ່ ມັນບໍ່ເຂົ້າ. ຈັກວ່າເຫຍື່ອກໍທຳມະຊາດ ບໍ່ມີ ມີເທົ່ານັ້ນລະ ກະປູຕົວໜຶ່ງກັບປາອັນນັ້ນ ກະປູສອງໂຕ ສາມໂຕ ກະປູ ມີແຕ່ກະປູ ມີແຕ່ກະປູ ສາມສີ່ໂຕ. ປາໂຕດຽວ. ຄັນບໍ່ໄດ້ອັນປາມອງແລ້ວກໍໄດ້ຈ້ຳແຈ່ວແທ້. ແນວນີ້ໄດ້ຄວາມມາກະ ບັນບືນມາ ທ່ານຜູ້ຊົມເອີຍ. ປາມັນອຶດມັນຢາກ ມັນກໍບໍ່ເຂົ້າແນ່ ແທ້ມັນເປັນຫຍັງ. ເຫັນປະເທດເພື່ອນບ້ານເພິ່ນວ່າ ມີແຕ່ກະປູ. ປາມອງ 3 ເຊັນ ຈັກ 3 ເຊັນ 3 ເຊັນເຄິ່ງ ມັນກໍໄດ້ຊ່ຳນີ້ລະ. ມັນບໍ່ຖືກປ້ອງມັນລົງ. ຊາວບ້ານເພິ່ນເວົ້າ ຄັນມັນລົງນີ້ ໂອ້ຍ ປິດບໍ່ໄຫວ. ມັນຫຼາຍໄດ໋ ມັນຍາມມັນລົງ. ໄດ້ປີ້ງ ທ່ານຜູ້ຊົມເອີຍ ປາໄມ້ໄດ້ເດີ ປາໄມ້ ປາໄມ້. ຍັງດີນຸດົບຢູ່ນີ້. ປາຂັບຂອງອັນນີ້ກໍຈົນຖືກມອງ ໃຫຍ່ສົມຄວນຢູ່ ມັນກໍໄດ້. ທັກທາຍສະບາຍດີ ຍາມເຊົ້າ ທາງພໍ່ບ້ານພາເລາະມາຕັ້ງແຄມເນາະ ຕັ້ງແຄມຫາກິນເຂົ້າຕາມທຳມະຊາດ ຫາປູຫາປານີ້ລະເນາະ ໃສ່ເບັດໃສ່ມອງກໍເສັດສິ້ນແລ້ວ ຕື່ນມາແລ້ວກໍຢາມມອງ ຢາມດາງ ກໍໄດ້ພໍປີ້ງພໍແຈ່ວປາກັນເນາະ. ແລ້ວກໍຈາກນີ້ໄປ ແລ້ວກໍຂໍອະນຸຍາດເນາະ ນຳ FC ທັງຫຼາຍ ແລະ ພີ່ໆນ້ອງໆ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຊິພາທ່ານຜູ້ຊົມໄປເບິ່ງໄປຮູ້ໄປເຫັນຫຼາຍໆບ່ອນເນາະ. ຄຳວ່າສະບາຍດີ.